ສຳລັບບົດຮຽນນີ້ຈະແມ່ນບົດຮຽນທີ 11 Unit 11 ກໍຄື Lesson 2 When ເນາະ ເມື່ອໃດ. ສຳລັບຈຸດປະສົງຂອງບົດຮຽນນີ້ແມ່ນນັກຮຽນຈະໄດ້ເວົ້າກ່ຽວກັບເນາະ when something happened ກໍຄືເວົ້າກ່ຽວກັບວ່າເມື່ອສິ່ງໃດສິ່ງໜຶ່ງເນາະໄດ້ເກີດຂຶ້ນແນວໃດ. ໂອເຄ ເຮົາມາເບິ່ງໃນຂໍ້ທີ 1. ສຳລັບຂໍ້ທີ 1 ຈະແມ່ນ vocabulary ກໍຄືໝວດຂອງຄຳສັບ ກໍຄືມີຫຍັງແດ່ເນາະ ເຮົາມາເບິ່ງນຳກັນ. ມີຄຳວ່າ ago ກໍຄືຜ່ານມາເນາະ ທີ່ຜ່ານມາ. Should ນະ ເປັນຄຳກະລິຍາຊ່ວຍ ແປວ່າຄວນ ເຈົ້າຄວນນັ້ນຄວນນີ້ ຄວນເນາະ should. The next one is stream. Stream, stream ກໍຄືຄອງນ້ຳ ຮ່ອງນ້ຳເນາະ ຫຼືວ່າເປັນລຳຫ້ວຍກໍໄດ້ເນາະ ຄອງນ້ຳນ້ອຍໆ ເອີ້ນວ່າ stream. Fish ເນາະ ປາ fish ແປວ່າປາ. The next one is maths ເນາະ maths ກໍຄືວິຊາເລກ ຫຼືວ່າວິຊາຄະນິດສາດ. ອັນນີ້ຈະໃຊ້ຄຳວ່າວິຊາຄະນິດສາດ ບໍ່ໃຊ້ຄຳວ່າເລກກໍແລ້ວກັນ. The next one is fishing rod ເນາະ fishing rod ກໍຄືຄັນເບັດ ເບັດເນາະ ເບັດຕຶກປານີ້ກໍໄດ້ ຄັນເບັດ. The next one is something. Something ກໍຄືອັນໃດສິ່ງໃດອັນໜຶ່ງ ອັນໃດອັນໜຶ່ງກໍ something ຫຼືວ່າບາງຢ່າງກໍໄດ້ເນາະ something ບາງຢ່າງບາງອັນ ອັນໃດອັນໜຶ່ງ. ໂອເຄ the next one is learn. Learn ທີ່ນີ້ຈະແປວ່າຮຽນຮູ້ເນາະ ຮຽນຮູ້ ຮຽນກໍໄດ້. The next one, problem. Problem ເນາະ problem, problem ກໍຄືບັນຫາເນາະ ແປວ່າບັນຫາ. The next one, earthworms. Earthworm, earthworm ກໍຄືຂີ້ກະເດືອນ. ໂອເຄ the next one is result ເນາະ result ຜົນຮັບ ຫຼືວ່າຜົນຄຳຕອບ. Result ແມ່ນຜົນໄດ້ຮັບກໍໄດ້ເນາະ ຜົນໄດ້ຮັບ ຫຼືວ່າຄຳຕອບເນາະ ຕອບສິ່ງ ຜົນກໍໄດ້ ແປວ່າຜົນເສີຍໆກໍໄດ້. The next one is invite ເນາະ invite ເນາະ ແປວ່າເຊີນ ເປັນຄຳກະລິຍາ. Dig, dig ກໍແປວ່າຂຸດເນາະ. The next one is stream bank ເນາະ ແຄມຫ້ວຍເນາະ ແຄມກໍໄດ້ເນາະ ແຄມຫ້ວຍ ແຄມແມ່ນ້ຳທີ່ເປັນນ້ອຍໆ ເອີ້ນວ່າ stream bank. Bank ນີ້ຈະແປໄດ້ຫຼາຍຢ່າງເນາະ ຈະແປໄດ້ ອັນທີໜຶ່ງຈະແມ່ນແປວ່າທະນາຄານກໍໄດ້ ອັນທີສອງຈະແປວ່າແຄມຝັ່ງເນາະ ແຄມຝັ່ງນ້ຳຕ່າງໆ ໃຊ້ວ່າ bank. ແລະສຸດທ້າຍເນາະ sure ເນາະ ແນ່ນອນ sure ແນ່ນອນ. ໂອເຄເນາະ ນັ້ນໝວດຂອງຄຳສັບ. ບັດນີ້ມາເບິ່ງຕໍ່ໄປເນາະ ຈະເປັນບົດ listen and repeat ເນາະ ຈະເປັນຟັງແລ້ວກໍເວົ້າຕາມຄູເນາະ listen and repeat after the teacher ຟັງແລະເວົ້າຕາມຄູສອນ. Then practice the dialogue in pairs. ຫຼັງຈາກນັ້ນກໍ ຫຼັງຈາກຟັງແລ້ວເນາະ ກໍຝຶກຊ້ອມບົດສົນທະນາເນາະ dialogue ກໍຄືບົດສົນທະນານີ້ເນາະ ເປັນຄູ່ເນາະ ເປັນຄູ່ກັນ. ກໍຢູ່ນີ້ກໍຈະມີສາມຄົນບໍ ສອງຄົນເນາະ ມີພູແກ້ວ and ສຸມາລີ. ເຮົາມາເບິ່ງວ່າພູແກ້ວເນາະ ໃນປະໂຫຍກຂອງພູແກ້ວເນາະ Did you finish your maths homework last night? Did you finish your maths homework last night? ເຈົ້າໄດ້ເຮັດວຽກບ້ານວິຊາຄະນິດສາດແລ້ວບໍ່ຄືນທີ່ຜ່ານມາ? ຄືນທີ່ຜ່ານມາເນາະ ເຮົາແປ ຄືນທີ່ຜ່ານມາເຈົ້າໄດ້ເຮັດວຽກບ້ານຄະນິດສາດແລ້ວບໍ່? ສຸມາລີບອກວ່າ Yes, I did ເນາະ ແນ່ນອນ ແມ່ນແລ້ວເນາະ ຂ້ອຍເຮັດແລ້ວແລ້ວ. ພູແກ້ວຖາມວ່າ I'm having a problem with question 7. I am having ກໍຄືຂ້ອຍກຳລັງມີບັນຫາກ່ຽວກັບເນາະ a problem ຄືບັນຫາກ່ຽວກັບຄຳຖາມຂໍ້ທີ 7. Can you help me ເນາະ Can you help me please? ເຈົ້າກະລຸນາເນາະ ຊ່ວຍຂ້ອຍໄດ້ບໍ່? ກະລຸນາຊ່ວຍ ເຈົ້າສາມາດຊ່ວຍຂ້ອຍໄດ້ບໍ່? ເຈົ້າກະລຸນາຊ່ວຍຂ້ອຍໄດ້ບໍ່? ປະມານນີ້. ສຸມາລີບອກວ່າ Yes, sure ເນາະ ໄດ້ເນາະ ແນ່ນອນ. This part ເນາະ you should plus 5 and divide by 2. ມັນບອກວ່າເນາະ this part ກໍຄືໃນພາກສ່ວນນີ້ you should plus ກໍຄືຢູ່ເຈົ້າຄວນເນາະ ບວກຫ້າ ແລະກໍ and divided by ເນາະ and divide by ເນາະ ແລ້ວກໍຫານດ້ວຍສອງ. ພູແກ້ວກໍບອກວ່າ What is the result ເນາະ ຄຳຕອບແມ່ນຫຍັງ ປະມານນີ້ເນາະ ຜົນໄດ້ຮັບແມ່ນຫຍັງ. ສຸມາລີບອກວ່າ It's 10 ເນາະ 10 ມັນແມ່ນ 10. ແລ້ວພູແກ້ວຖາມວ່າ ແລ້ວພູແກ້ວບອກວ່າ Thank you very much ກໍຂອບໃຈຫຼາຍໆ. ສຸມາລີ You're welcome. You're welcome ກໍຄືບໍ່ເປັນຫຍັງເນາະ ດ້ວຍຄວາມຍິນດີ. ໂອເຄເນາະ ນັ້ນຄືຂໍ້ທີສອງ. ບັດນີ້ມາເບິ່ງຂໍ້ທີສາມ. ສຳລັບຂໍ້ທີສາມນີ້ ເພິ່ນຈະອະທິບາຍກ່ຽວກັບ grammar notes ກໍຄືໝວດຂອງໄວຍາກອນ ເປັນສືບຕໍ່ເນາະ continue ກໍຄືສືບຕໍ່ຈາກ the simple past tense ກໍຄືປະໂຫຍກອະດີດເນາະ ທຳມະດາ. ກໍຄືໃນນີ້ເພິ່ນບອກວ່າຄຳກິລິຍາເນາະ ຫຼືວ່າຄຳກຳມະທີ່ໃຊ້ໃນກາລະອະດີດ. ກາລະມີຄວາມໝາຍວ່າເວລາເນາະ ທີ່ໃຊ້ໃນເວລາຂອງອະດີດເນາະ ຕ້ອງໄດ້ປ່ຽນຮູບແບບຂອງມັນໃນພາສາອັງກິດ. ຄຳກຳມະມີຄວາມໝາຍວ່າ ໃນນີ້ເພິ່ນຈະອະທິບາຍວ່າ ໃນພາສາອັງກິດເນາະ ຄຳກຳມະເມື່ອເປັນອະດີດແລ້ວ ມັນຈະປ່ຽນຮູບແບບ ກໍຄືສົມມຸດວ່າຈາກ eat ເປັນ ate ຫຍັງປະມານນີ້ ຂອງຄຳກິລິຍາ ມີຢູ່ສອງປະເພດຄືເນາະ ກໍຄືການປ່ຽນຮູບແບບເນາະ ຂອງໃນພາສາອັງກິດຂອງຄຳກຳມະເມື່ອເປັນອະດີດ ຈະມີຢູ່ສອງຮູບແບບ ກໍຄືອັນທີໜຶ່ງ ຄຳກຳມະເນາະປົກກະຕິ ຫຼືວ່າຄຳກິລິຍາປົກກະຕິ ກໍຄື regular verb. Regular ແປວ່າປົກກະຕິເນາະ ແລະ ຄຳກິລິຍາບໍ່ປົກກະຕິ irregular verb ເນາະ ກໍຄືຄຳກິລິຍາປົກກະຕິ ຫຼືວ່າຄຳກຳມະບໍ່ປົກກະຕິ. ຈື່ເນາະ ດຽວນີ້ເພິ່ນມີຕົວຢ່າງໃຫ້ບໍ່? ໂອເຄເນາະ ເພິ່ນຈະມີຕົວຢ່າງໃຫ້ ຈະມີຄຳວ່າ regular verb and irregular verb. ໃນນີ້ເນາະ ເພິ່ນຈະອະທິບາຍວ່າ ຖ້າເປັນຄຳກິລິຍາປົກກະຕິ ຫຼືວ່າຄຳກຳມະປົກກະຕິນີ້ ເພິ່ນຈະຕື່ມ add ແປວ່າຕື່ມ ed ເນາະ ລົງທ້າຍເລີຍ. ກໍຄືຕົວຢ່າງເນາະ ດຽວອາຈານຈະມາອະທິບາຍເນາະ ເປັນ present form ເນາະ ນີ້ໃຊ້ບໍ່ແມ່ນ present ເນາະ ບໍ່ໃຊ້ວ່າ present form ແຕ່ໃຊ້ຄຳວ່າ base form ເນາະ ກໍຄືຄຳກິລິຍາທີ່ພື້ນຖານເນາະ ພື້ນຖານຂອງຄຳກິລິຍາຕົວນີ້ ແລ້ວກໍຮູບແບບ past ເນາະ past ກໍຄືມີຫຍັງແດ່? ມີຄຳວ່າ clean ເນາະ ທຳຄວາມສະອາດ ຫຼືວ່າອະນາໄມເນາະ ໃສ່ ed ເຂົ້າໄປເລີຍເນາະ ເປັນ cleaned. Dust ຈະເປັນ dusted. Water ເນາະ dust ກໍຄື ລືມແປເນາະ dust ກໍຄືປັດຝຸ່ນ ກໍເປັນ dusted ຄືປັດຝຸ່ນຄືກັນ ແຕ່ຈະເປັນຮູບແບບຂອງອະດີດ. Water water ກໍຄືຫົດນ້ຳ ກໍຈະເປັນ watered. Want wanted ເນາະ want ຈະເປັນ wanted. ຖ້າວ່າລົງທ້າຍດ້ວຍ t ເນາະ ຈະແມ່ນແລ້ວ ed ນີ້ເຮົາອ່ານວ່າຕິດເລີຍເນາະ ລົງທ້າຍດ້ວຍ t ລົງທ້າຍດ້ວຍ d ເຮົາຈະອ່ານອອກຕິດ ຫຼືວ່າ did. ໂອເຄ ຕໍ່ໄປແມ່ນຄຳວ່າ wash ເນາະ ລ້າງ ຫຼືວ່າຊັກ ຫຼືວ່າອາບກໍໄດ້ ອາບສັດ ອາບຫຍັງພວກນີ້ ເປັນ washed ເນາະ washed. ໂອເຄ ບັດນີ້ອາຈານຈະມາອະທິບາຍເປັນ irregular verb ກໍຄືຄຳກິລິຍາເນາະ ທີ່ເປັນອະປົກກະຕິ ຫຼືວ່າຄຳກຳມະອະປົກກະຕິ ຈະມີຄຳວ່າ ຈະມີຮູບແບບທີ່ເປັນ base form ກໍຄື present form ໃນທີ່ນີ້ເພິ່ນອະທິບາຍ ແລ້ວກໍຮູບແບບຂອງ past form ກໍຈະເປັນແບບນີ້ ຕົວຢ່າງວ່າ come ເນາະ ມາ ເວລາປ່ຽນໄປມັນຈະເປັນອ່ານວ່າ came ເນາະ do ກໍຈະປ່ຽນເປັນຄຳວ່າ did ເນາະ ວ່າເຮັດ go ເນາະ ໄປ ຈະແມ່ນປ່ຽນເປັນຄຳວ່າ went ເນາະ ໄປ ride rode ເນາະ ຂີ່ເນາະ ຂີ່ນັ້ນຂີ່ນີ້ກໍວ່າ ride ແລ້ວຖ້າເປັນອະດີດຈະແມ່ນ rode have ຖ້າເປັນອະດີດຈະເປັນ had ເນາະ ໃນຮູບແບບນີ້. ບັດນີ້ມາເບິ່ງໃນຕົວຢ່າງເດີ ຕົວຢ່າງເພິ່ນຈະເຮັດເປັນປະໂຫຍກອອກມາ ຈະເປັນຂໍ້ທີໜຶ່ງ ຈະແມ່ນ They went to a picnic yesterday. ພວກເຂົາໄປປິກນິກ ອາຈານບໍ່ຮູ້ວ່າແປປິກນິກໄປກິນເຂົ້າປ່າບໍ່ ແມ່ນຫຍັງ ອາຈານບໍ່ຮູ້ ອາຈານມັກໃຊ້ຄຳວ່າປິກນິກເລີຍ ໄປປິກນິກມື້ວານນີ້. Number two, she cleaned the floor yesterday. ລາວເນາະ ທຳຄວາມສະອາດ ຫຼືວ່າອະນາໄມພື້ນມື້ວານນີ້. ໂອເຄ ບັດນີ້ມາເບິ່ງໃນຂໍ້ທີສີ່ ຈະເປັນ read and practice ອ່ານແລ້ວກໍຝຶກຊ້ອມ. Read and practice the dialogue in pairs. ອ່ານແລ້ວກໍຝຶກຊ້ອມບົດສົນທະນານີ້ເນາະ ເປັນຄູ່ ຈະມີ A and B. A ຖາມວ່າ Where did you go last Sunday? ອາທິດທີ່ແລ້ວ ວັນອາທິດແລ້ວນີ້ເນາະ ເຈົ້າໄປໃສ? I went to my friend's house. ຂ້ອຍໄປເຮືອນໝູ່ຂອງຂ້ອຍ. A ຖາມຄືນວ່າ What did he go? What did he go? ລາວໄປໃສ? What did he do? Sorry ເນາະ What did he do? ລາວເຮັດຫຍັງເນາະ What did he do? He had a bazi ceremony. ລາວມີພິທີບາສີເນາະ ພິທີບາສີ. A ຖາມອີກວ່າ What did you have at the bazi? ເຈົ້າມີຫຍັງໃນພິທີບາສີ? I had some food and drinks. ຂ້ອຍມີອາຫານແລ້ວກໍເຄື່ອງດື່ມ. A ຖາມວ່າ Was the bazi interesting? ບາສີໜ້າສົນໃຈບໍ່? ແລ້ວກໍ B ຕອບວ່າ Yes, it was. ເນາະ ເວລາຕອບກໍຈະເປັນຮູບແບບນີ້. ອາຈານກໍບອກຕົງ ຄືອາຈານບໍ່ເຂົ້າໃຈໃນບົດສົນທະນານີ້ແມ່ນຖາມຫຍັງເນາະ Where did you go and you where did ຖ້າຖາມງ່າຍໆ ເອົາແບບສັ້ນໆເນາະ ຢາກໃຫ້ ບໍ່ຕ້ອງຖາມກ່ຽວກັບບາສີຫຍັງກໍໄດ້ ໃນບົດນີ້ເຮົາຈະຖາມກ່ຽວກັບວ່າ ເຈົ້າເຮັດຫຍັງມື້ວານນີ້ ຫຼືວ່າເຈົ້າເຮັດຫຍັງມື້ເຊົ້ານີ້ ເຈົ້າເຮັດຫຍັງອາທິດແລ້ວນີ້ ເຈົ້າເຮັດຫຍັງເດືອນແລ້ວນີ້ ຖາມແບບຊີ້ກໍໄດ້ເນາະ. What did you do yesterday? So to recall ເນາະ ເພື່ອທີ່ວ່າເຮົາເຮັດຫຍັງ ແລ້ວເຮົາກໍບອກວ່າ I ເປັນຄຳສັບແປເປີ Yesterday I stay at home. I stayed at home. Yesterday I went to the city center, something like that. ໂອເຄ ບັດນີ້ມາເບິ່ງຂໍ້ທີຫ້າເນາະ Look and say. Look and say ກໍຄື look at the pictures and talk about them as example. ໃຫ້ເບິ່ງຮູບພາບເນາະ ແລ້ວກໍເວົ້າກ່ຽວກັບຮູບພາບເຫຼົ່ານີ້ດັ່ງຕົວຢ່າງ. Picture one, ບົວລີ water the garden yesterday. ຮູບທີໜຶ່ງແມ່ນບົວລີແມ່ນກຳລັງຫົດຜັກເນາະ ຫົດສວນຂອງລາວ. ໃນນີ້ເພິ່ນຈະໃສ່ເນາະ ໃນນີ້ເພິ່ນໃສ່ວ່າ who ແມ່ນໃຜ what ນະ ເຮັດຫຍັງ when ເມື່ອໃດເນາະ who, what, when ເນາະ ສາມປະໂຫຍກນີ້. ຕົວນີ້ເຮົາຈະໃສ່ເລີຍເນາະ ຂໍ້ທີໜຶ່ງຈະແມ່ນບົວລີເນາະ water ເຮົາໃສ່ອະດີດເດີ ຢ່າລືມວ່າຕົວນີ້ເປັນອະດີດ water garden yesterday. ຕໍ່ຂໍ້ທີສອງ ເຮົາໃຊ້ຄຳວ່າຄຳພາເນາະ ຄຳພາ ອ່ານເນາະ ຕົວນີ້ຄຳສັບ ຄຳວ່າອ່ານພາສາອັງກິດວ່າຈັ່ງໃດ? Read ແມ່ນບໍ່? ຖ້າວ່າເປັນອະດີດຈະໃຊ້ອ່ານວ່າ read ເນາະ ຖ້າຂຽນຄືກັນ ແຕ່ວ່າອ່ານອອກສຽງຕ່າງກັນ ຄືເປັນ read a newspaper last night. ພູວັນ ພູວັນ ອັນນີ້ແມ່ນຂີ່ລົດຖີບເນາະ riding a bicycle ເຮົາປ່ຽນເປັນອະດີດເນາະ ເຮົາຈະປ່ຽນເປັນແມ່ນຫຍັງ? ພູວັນ rode a bicycle last week. ໂອເຄ ຂໍ້ທີສີ່ເນາະ ກໍແມ່ນສົມພອນ ລ້າງຈານກ່ອນ ເຮົາເບິ່ງຮູບເນາະ ເປັນລ້າງຈານແມ່ນຫຍັງ? Wash the dishes ເນາະ wash the dishes last Monday. ເຮົາກໍຈະບອກວ່າສົມພອນ ເປັນອະດີດເນາະ ເຮົາຈະໃຊ້ຄຳວ່າສົມພອນ washed ເນາະ ຕື່ມ ed ເຂົ້າໄປໃນຄຳວ່າ washed the dishes yesterday, last Monday, sorry. And the last one, number five, ຈັນທະວອນເນາະ ຈັນທະວອນເປັນຊື່ຄົນ ກໍຄືເບິ່ງໂທລະພາບວ່າຈັ່ງໃດ? Watch TV ເນາະ ໃສ່ watch television ເຮົາກໍໃຊ້ຄຳວ່າຈັນທະວອນເນາະ watched ເນາະ ໃສ່ ed ເຂົ້າໄປທາງທ້າຍ television an hour ago ເນາະ 1 ຊົ່ວໂມງກ່ອນ 1 ຊົ່ວໂມງທີ່ຜ່ານມາ. ສຳລັບຂໍ້ທີຫົກແມ່ນ listen and practice ແລ້ວກໍຟັງ ແລ້ວກໍ ຝຶກເວົ້າຕາມ. ໂອ້ ໂຕນີ້ຍາວພໍສົມຄວນເນາະ ໂຕນີ້ຍາວພໍສົມຄວນ. ມາເບິ່ງກ່ອນເນາະ listen to the dialogue ເນາະ ຟັງບົດສົນທະນາເຫຼົ່ານີ້ and practice them in pairs ແລ້ວກໍຝຶກເວົ້າເປັນຄູ່. ຂໍ້ທີໜຶ່ງເນາະ What did you do yesterday? A ຖາມ What did you do yesterday? ເມື່ອວານນີ້ເຈົ້າເຮັດຫຍັງ? I went to school. ຂ້ອຍໄປໂຮງຮຽນ. ສອງເນາະ number two, A, Did you read a book last night? ເຈົ້າໄດ້ອ່ານປຶ້ມ ຫຼື ອ່ານໜັງສືບໍ່ຄືນແລ້ວນີ້? Yes, I did. ເນາະ ແມ່ນແລ້ວ ຂ້ອຍໄດ້ອ່ານ. ຂໍ້ທີສາມ Did you watch the football match on TV two days ago? ເຈົ້າໄດ້ເບິ່ງການແຂ່ງຂັນເຕະບານເນາະ ທາງໂທລະພາບບໍ່ ສອງມື້ທີ່ຜ່ານມາ? ຫຼືວ່າເຮົາແປກັບຫຼັງຄື ສອງມື້ທີ່ຜ່ານມາ ເຈົ້າໄດ້ເບິ່ງການແຂ່ງຂັນເຕະບານທາງໂທລະພາບບໍ່? B ຕອບວ່າ No, I didn't. ຂໍ້ສີ່ຖາມວ່າ What did you do last Sunday? ແປກັບຫຼັງກໍຈະເປັນ ວັນອາທິດທີ່ຜ່ານມາເຈົ້າເຮັດຫຍັງ? B ກໍບອກວ່າ I worked on the farm. ຂ້ອຍເຮັດວຽກຢູ່ສວນ. Number five ເນາະ ຂໍ້ທີຫ້າແມ່ນ Where did you live five years ago? 5 ປີທີ່ຜ່ານມາເນາະ 5 ປີທີ່ຜ່ານມາແມ່ນເຈົ້າອາໄສຢູ່ໃສ? B ບອກວ່າ I lived in ປາກຊ່ອງ ຂ້ອຍອາໄສຢູ່ປາກຊ່ອງ. And the last one, number six ກໍຄືຂໍ້ທີຫົກເນາະ ຈະເປັນ What did you do 10 minutes ago? ເຈົ້າເຮັດຫຍັງ 10 ນາທີທີ່ຜ່ານມາ? B ຕອບວ່າ I did the maths exercise in the classroom. ຂ້ອຍແກ້ບົດຝຶກຫັດຄະນິດສາດເນາະ ຢູ່ໃນຫ້ອງ. ໂອເຄເນາະ ນັ້ນຄືຂໍ້ທີຫົກ ກໍປະມານນີ້ ເປັນຝຶກກັນເວົ້າກັນ. ບັດນີ້ຂໍ້ທີເຈັດເນາະ ເປັນ read and complete ເນາະ ອ່ານແລ້ວກໍເຮັດໃຫ້ປະໂຫຍກເຫຼົ່ານີ້ສົມບູນ. ໂຕນີ້ອາຈານຂໍແນະນຳໃຫ້ຄູສອນເນາະ ຫຼືວ່າທ່ານຕ້ອງໄປຮຽນຮູ້ກ່ຽວກັບຄຳກະລິຍາທີ່ຈະມາຕື່ມເຂົ້ານີ້ເນາະ ຕື່ມກ່ຽວກັບ present and past tense ກ່ຽວກັບປະໂຫຍກເຫຼົ່ານີ້ຕື່ມ. ເຮົາມາເບິ່ງນຳກັນເນາະ ມີຫຍັງແດ່ໃນນີ້. ຂໍ້ທີໜຶ່ງຈະແມ່ນ I lived in ຫົວພັນ five years ago. ຂ້ອຍອາໄສຢູ່ຫົວພັນ 5 ປີທີ່ຜ່ານມາ. 5 ປີຜ່ານມາຂ້ອຍອາໄສຢູ່ຫົວພັນ. ຂໍ້ທີສອງນະ what ເຮົາຈະຕື່ມຫຍັງເຂົ້ານີ້ເນາະ you do 10 minutes ago ເຮົາກໍໃສ່ວ່າ did. What did you do 10 minutes ago? B ກໍບອກວ່າ I a letter. I ອັນນີ້ໄດ້ຫຼາຍຢ່າງເລີຍເນາະ ອັນນີ້ຈະແມ່ນ I sent a letter, I sent ເນາະ ຈະເປັນອະດີດ ຈະ SENT, I wrote a letter, I read a letter. ຖ້າບໍ່ມີຄຳກຳກັບເນາະ ຈະສາມາດເປັນໄດ້ຫຼາຍຮູບແບບເລີຍເນາະ ໃນຕົວນີ້. I receive a letter, I got a letter ກໍໄດ້ເນາະ ໄດ້ຫຼາຍຢ່າງ. ຕໍ່ມາເນາະ ຂໍ້ທີສີ່ They ເນາະ at home last Sunday ເນາະ at home ກໍຄືທີ່ບ້ານເນາະ ວັນອາທິດທີ່ຜ່ານມາ. ອັນນີ້ໃຊ້ຄຳວ່າ they stay ກໍໄດ້ເນາະ they stayed at ໃສ່ ed ເຂົ້າໄປ stay ກໍຄືພັກອາໄສຢູ່ at home last Sunday ຫຼືວ່າເຮົາຈະປ່ຽນເປັນຮູບແບບປະຕິເສດກໍໄດ້ They didn't stay at home last Sunday ເນາະ ໄດ້ຫຼາຍຮູບແບບໃນຕົວນີ້. She ເນາະ ລາວຜູ້ຍິງເນາະ for the family yesterday. She for the family yesterday. ອັນນີ້ ຖ້າໃນປຶ້ມມັນຈະໃຊ້ຄຳວ່າ cooked ແມ່ນບໍ່? ເຮົາຈະໃຊ້ຄຳວ່າ cooked ເນາະ ໃສ່ ed ເຂົ້າໄປ. She cooked for the family yesterday ກໍໄດ້ເນາະ ຖ້າແບບງ່າຍໆ. ຫຼືວ່າຈະເປັນໃນຮູບແບບອື່ນກໍໄດ້ເນາະ She anyway ເອົາຂໍ້ທີຫົກເນາະ ຈະເປັນ You finished your homework last night. ອັນນີ້ເຮົາໃສ່ຄຳວ່າ did ເນາະ ເປັນປະໂຫຍກຄຳຖາມ Did you finish your homework last night? ແລ້ວກໍສຸດທ້າຍຂໍ້ທີເຈັດເປັນ They tennis two days ago. They played ເນາະ They played tennis two days ago ໄດ້. ຂໍ້ທີແປດເນາະ ບອກວ່າ They here 10 minutes ago. They were ເນາະ ໃຊ້ຄຳວ່າ they were here 10 minutes ago. The number nine, I her to come. ອັນນີ້ໃຊ້ຄຳວ່າ invite ເນາະ ໃຊ້ຄຳວ່າ invite her to come to my house last Saturday. I invited her to come ເນາະ ຂ້ອຍໄດ້ເຊີນລາວມາເຮືອນຂອງຂ້ອຍວັນເສົາແລ້ວນີ້. ແລະ ຂໍ້ສຸດທ້າຍ ຂໍ້ທີ 10 ແມ່ນ He listened to the radio 2 hours ago. ລາວຟັງວິທະຍຸເນາະ. Listened, listen ກໍແມ່ນໃສ່ LISTEN ED ເນາະ ຕື່ມເຂົ້າໄປໃນຫັ້ນ. ໂອເຄ ບັດນີ້ເຮົາມາເບິ່ງ ໂອ້ ມີຫຼາຍ 11 ຂໍ້ບໍ 11 ຂໍ້ເນາະ. ໃນບົດຮຽນບົດທີ 2 ນີ້ຫຼາຍເກີນໄປເນາະ. ຜູ້ອອກແບບກໍຄວນຕະໜັກໃນຄວາມຍາວຂອງບົດຮຽນນຳ. ບັດນີ້ຂໍ້ທີ 8 ເນາະ ເປັນ read and answer, read the passage and answer the questions ກໍຄື below ກໍຄືອ່ານບົດຄວາມເຫຼົ່ານີ້ແລ້ວກໍຕອບຄຳຖາມ. ຈະແມ່ນຄຳວ່າ last Sunday ອາທິດແລ້ວນີ້ ໃນວັນອາທິດແລ້ວນີ້ Udon went fishing with his friend at Nakam Stream. ນ້ຳຄຳ sorry ນ້ຳຄຳເນາະ stream. ອາທິດແລ້ວນີ້ ອຸດອນໄປຕຶກເບັດກັບໝູ່ຂອງລາວ ຢູ່ທີ່ນ້ຳຄຳເນາະ ຫ້ວຍນ້ຳຄຳ. They got there by boat ເນາະ ພວກເຂົາໄປທີ່ນັ້ນດ້ວຍເຮືອ. They used their fishing rods and earthworms to catch the fish. ພວກເຂົາໃຊ້ຄັນເບັດເນາະ ແລະກໍຂີ້ກະເດືອນເພື່ອຈັບປາ. Catch ແປວ່າຈັບ. The fish ເນາະ ໃນນີ້ຄຳວ່າປາຈຳນວນໜ້ອຍຈຳນວນຫຼາຍ ເຮົາຈະບໍ່ຕື່ມ fishes ເນາະ ໃສ່ ບໍ່ໄດ້ຕື່ມເນາະ. Fish ໜ້ອຍຫຼາຍກໍຄືຂຽນຄືກັນເນາະ. ຕໍ່ໄປແມ່ນ They got 3 kilos of fish ເນາະ ພວກເຂົາໄດ້ປາ 3 ກິໂລ at half past 4 4 ໂມງເຄິ່ງ ໃນເວລາ 4 ໂມງເຄິ່ງ. They came back home ພວກເຂົາກໍກັບບ້ານ. ໂອເຄ ບັດນີ້ມາເບິ່ງຄຳຖາມເນາະ ບອກວ່າ When did Udon go fishing? ອຸດອນໄປຕຶກເບັດເມື່ອໃດ? Where did he go fishing? ລາວໄປຕຶກເບັດຢູ່ໃສ? What did they use to catch the fish? ພວກເຂົາໃຊ້ຫຍັງຈັບປາ? How many kilos of fish did they get? ເນາະ ພວກເຂົາໄດ້ປາຈັກກິໂລ? And the last one, number five, when did they come back home? ພວກເຂົາກັບບ້ານເວລາຈັກໂມງ? ໂອເຄ ບັດນີ້ມາເບິ່ງຂໍ້ທີ 9 ຈະເປັນ listen and repeat ເປັນ listen and repeat after the teacher ກໍຄືຟັງແລ້ວກໍເວົ້າຕາມຄູສອນ. ຕົວນີ້ເປັນ verb plus ed, regular past, but ed can have three sounds. ມັນບອກວ່າສຳລັບ ed ນີ້ສາມາດມີໄດ້ຢູ່ສາມສຽງເນາະ ສາມສຽງ ກໍຄືຖ້າລົງທ້າຍດ້ວຍສຽງ t ຕົວຢ່າງ fished ເນາະ fished ແລ້ວກໍ watched ເນາະ fished, cooked, danced ແລ້ວກໍ worked ເນາະ ໃນຮູບແບບນີ້. ອັນນີ້ອອກສຽງ t ເນາະ ແລ້ວຕໍ່ແມ່ນອອກສຽງ d ເນາະ ຕົວຢ່າງວ່າ played, telephoned, listened, watered ເນາະ ແລ້ວຈະປະມານນີ້. ແລະສຸດທ້າຍແມ່ນອອກສຽງ id ເນາະ ອອກສຽງ id ເນາະ ອອກສຽງ id, dusted, planted ຫຼືວ່າ planted, visited ນະ ປະມານນີ້. ຂໍ້ທີ 10 ຄຳວ່າຂໍ້ທີ 10 ແມ່ນ look and write ກໍຄືເບິ່ງແລ້ວກໍຂຽນຄືນ. Rearrange ເນາະ ກໍຄືຈັດຄືນໃໝ່ the jumbled letters into complete words ກໍຄືຈັດຄືນໃໝ່ເນາະ ກ່ຽວກັບຄຳສັບທີ່ມັນສະຫຼັບກັນ. Jumble ມີຄວາມໝາຍວ່າມັນໂດດໄປໂດດມານີ້ ສະຫຼັບກັນໄປກັນມານີ້ ວ່າຄຳສັບນີ້ມັນແມ່ນຫຍັງ. ສຳລັບອາຈານແລ້ວເນາະ ຂໍຂ້າມຂໍ້ນີ້ກໍແລ້ວກັນ ອາຈານບໍ່ຮູ້ວ່າມັນສາມາດເປັນໄປໄດ້ຫຼາກຫຼາຍ. ໂອເຄ ຂໍ້ທີ 11 ແມ່ນ look and listen ເນາະ listen and number the pictures. ອັນນີ້ອາດຈະແມ່ນຄູເນາະ ຈະເປັນຄົນເວົ້າ ແລ້ວກໍພວກເຮົາກໍສາມາດ number one, number two ຫຍັງປະມານນີ້. ຕົວຢ່າງວ່າ ຮູບ A, picture A, take a shower, telephone, calling, reading newspaper. ອັນນີ້ອາຈານກໍບໍ່ແນ່ໃຈວ່າເພິ່ນຈະໃຫ້ເຮັດຫຍັງ ຟັງແລ້ວກໍໃຫ້ຂຽນຮູບ ເປັນຮູບບໍ່ ໝາຍເລກ ຖ້າເປັນນັ້ນບໍ່ ໃຫ້ຮູ້ກັບຄຳກິລິຍາບໍ່ ຫຼືໃຫ້ເຮັດຫຍັງລະນີ້. ບໍ່ຈະແຈ້ງເທື່ອເນາະ ຕົວນີ້. ແລ້ວກໍຂໍ້ທີ 12 ແມ່ນ write about what you did yesterday ໃຫ້ຂຽນກ່ຽວກັບສິ່ງທີ່ເຈົ້າໄດ້ເຮັດມື້ວານນີ້. ກໍຈັກປະໂຫຍກເນາະ ໃຫ້ຂຽນຈັກປະໂຫຍກເນາະ ຢ່າງໜ້ອຍກໍຫ້າປະໂຫຍກບໍ່ ຫຍັງປະມານນີ້ ກໍຕ້ອງບອກໃຫ້ຈະແຈ້ງຂຶ້ນຕື່ມເນາະ. ໂອເຄເນາະ ໜ້າຈະມີແຕ່ເທົ່ານີ້ເນາະ ສຳລັບບົດຮຽນບົດທີ 11 ເນາະ ບົດທີ 11 ບົດຮຽນທີ 2 ຂອງພວກເຮົາກໍມີແຕ່ເທົ່ານີ້ເນາະ. ໂອເຄ ຂອບໃຈ.